ຄຸນຜູ້ຊົມທຸກທ່ານເນາະ. ມື້ນີ້ພວກເຮົາກໍຊິມາເຮັດເຄື່ອງປັ່ນລາງລົດໄຟອັດຕະໂນມັດນະ. ແຕ່ຂໍບອກໄວ້ກ່ອນວ່າເຄື່ອງປັ່ນລາງລົດໄຟອັດຕະໂນມັດນີ້ສາມາດເຮັດໄດ້ສະເພາະ 0.15.0 ເທົ່ານັ້ນ. ມາ ຖ້າພ້ອມແລ້ວມາເລີ່ມກັນເລີຍ. ແລ້ວກະອຸປະກອນທີ່ຕ້ອງໃຊ້ເນາະ ມີ sticky crystal ບລັອກສະລາມ ບລັອກເຣດສະໂຕນ ແລ້ວກໍລາງລົດໄຟອັນນີ້ເດີ ໃຊ້ໄດ້ສະເພາະອັນນີ້ ອັນນີ້ກັບອັນນີ້ ພວກສາມພວກນີ້ໃຊ້ບໍ່ໄດ້ ໃຊ້ໄດ້ແຕ່ພວກນີ້ເນາະ. ລະແນະນຳໃຫ້ໃຊ້ປຸ່ມຄັນໂຍກ. ມາເລີ່ມກັນເລີຍ. ວິທີເຮັດນີ້ ຕໍ່ຂຶ້ນໄປເທົ່າໃດກໍໄດ້ເນາະ ຄວາມສູງ ແຕ່ເຮົາຊິເອົາເທົ່ານີ້. ຕໍ່ໄປກໍຕໍ່ມາສາມບລັອກ ນີ້ ແລ້ວກໍໃສ່ເນາະ. ຖ້າສົມມຸດບໍ່ມີຄັນໂຍກເນາະ ກໍເຮັດຈັ່ງຊີ້ບໍ່ໄດ້ເລີຍ ຖ້າບໍ່ມີຄັນໂຍກ. ນີ້ ຕ້ອງປິດ ຖ້າເຮົາຢາກປິດເມື່ອໃດນະ. ແລະ ຖ້າໃຜຢາກຕົບແຕ່ງ ໝາຍເຖິງວ່າເອົານ້ຳມາໃສ່ໝ່ອງນີ້ນີ້ນະ ແລ້ວກໍໄຫຼເຂົ້າສູ່ຮອບເປີກໍໄດ້ເດີ ຮອບເປີຫັ້ນ. ຄລິບນີ້ກໍຂໍຕົວລາໄປກ່ອນເນາະ. ຂອບຄຸນຄຸນຜູ້ຊົມ ຂອບໃຈຄຸນຜູ້ຊົມທີ່ຮັບຊົມເນາະ.